ຕັ້ງສະຫຼຽງບໍ່? ເອີ ສະຫຼຽງໃຫ້ມັນຢືນແລ້ວມັນກໍນັ້ນ ເຮັດວຽກແຫຼະ ໂຕເມື່ອຍນະເຮີ້ຍ. ລາຍຊອງທຳມະດາເນາະ. ເອີ ຊອງທຳມະດາ ຊອງຢືນ ແຕ່ວ່າສະຫຼຽງເອົາເນາະ. ສະຫຼຽງແລ້ວມັນຈັ່ງໄປຫຼາຍເສັ້ນນະ ເຮົາສານຢືນນີ້ມັນບໍ່ໄປຫຼາຍ ມັນຈັ່ງໂຍກ ມັນຈະຂວາໄດ໋ ເຮົາຊິມາຈອດມັນຈະຂວາ ເຮົານອນໄປ ລາຍຊອງຢືນຢູ່ ເຮົານອນໄປ. ຊັ້ນນີ້ຄືສັ້ນໆເນາະ ບັດເປັນຫວດຄືຍາວ. ສັ້ນແດ່ນະ ມັນເປັນຫວດກະຍາວນະ ເພາະມັນຢືນເດ້ບາດ ເອົາຕອກຍາວໆ ເອົາສະເປົາສຸດປ້ອງໄມ້ນະ ໂອ້ຍ ຢືນພຽງຫົວເຂົ່າພຸ້ນລະ ມັນສູງເນາະ. ຄວາມສູງຂອງມັນ ເຮັດໃຫ້ຂ້ອຍສຸກຫົວເຂົ່າພຸ້ນນະ ຂ້ອຍຈະໄດ້ມວຍໃຫຍ່. ຄົນຫຼາຍ 38. ມວຍໃຫຍ່ຫັ້ນໃດ 38 ຄູ່. 38 ຄູ່ ມັນຈະໂຍດໄວໄດ໋ມວຍໃຫຍ່ ມັນເຂົ້າຫຼາຍ. ເຂົ້າຄູ່ໜຶ່ງພຸ້ນ. ຕົວນ້ອຍເດ້ ຕົວໃດຈະໃສ່? ຕົວນ້ອຍມັນບໍ່ໂຍດ ຕົວນ້ອຍມັນໜັກ ມັນບໍ່ແຮງ. ເອີ ຄັນນ້ອຍທຳມະດາຈັກຄູ່ຈະໃສ່? ໂຕນ້ອຍສ່ຳກາງຫັ້ນກະ 36 ຫຼຸດລົງມາອີກກະ 34 ຫຼຸດ 34 ລົງມາເປັນ 32 ສຸດຢູ່ຫັ້ນໃນ 32 ນະ ສຸດນ້ອຍຢູ່ຫັ້ນ ກັບໝໍ້ນ້ອຍເດ້ ແນວໝໍ້ສ່ຳປາກນະ ສ່ຳປາກກາ. 12 ໝໍ້ສ່ຳນັ້ນແຫຼະ ສ່ຳນັ້ນກໍໝໍ້ໃຫຍ່ເຕີບໃດ໋ ມັນບໍ່ໄດ້ນ້ອຍຄືກາໃດ໋. ເຮົາໄດ້ຊິຮູ້ມັນຊິພໍດີປາກໝໍ້ສ່ຳນັ້ນສ່ຳນີ້. ບໍ່ແລ້ວ ເຮົາໄລ່ໃສ່ປາກໝໍ້ນ້ອຍ ປາກໝໍ້ໃຫຍ່ ເພາະເຮົາຮູ້ຈັກຢູ່ເດ້ ປາກໝໍ້ນ້ອຍມັນສ່ຳນັ້ນ. ປາກໝໍ້ນ້ອຍນະມັນສ່ຳນັ້ນ ມັນມີສາມແບບໃດ໋ ເຮົາກໍສານໄປຊີ້ແຫຼະ. ຄັນມັນເລີງແລ້ວກໍແກະໃໝ່ບໍ່? ອອກມາໝາກໃໝ່ບໍ່? ບໍ່ ມັນໝໍ້ເຂົາມັນບໍ່ແມ່ນຊິມີໜ່ວຍດຽວ ມັນມີສອງໜ່ວຍ ສາມໜ່ວຍແຕ່ລະເຮືອນ. ນ້ອຍຄົນມີໜ່ວຍດຽວ ມີໜ່ວຍດຽວ ຈັກໃຜກໍມາຢືມ ມາຢືມໝໍ້ນີ້ ເອົາໄປໜຶ່ງຢູ່ນາ ມາຢືມ. ຢືມໝໍ້ໜຶ່ງເນາະ ເອົາໝໍ້ໜຶ່ງເອົານາ ກໍບໍ່ມີໝໍ້ໜຶ່ງທາງເຮືອນ ມີແຕ່ມວຍ. ເຮືອນມຶງໄດ້ ມຶງຊິມີໜ່ວຍດຽວໄດ້ໝົດ ໜ່ວຍດຽວ ມາ ເອີ ຕິດໜ່ວຍດຽວ ໜ່ວຍດຽວເດ້ ໂຕເຂົາໃສ່ໜຶ້ງເຂົ້າມີໜ່ວຍດຽວ. ເອີ ໃສ່ມີໜ່ວຍດຽວ ບໍ່ໄດ້ໃສ່ອີກ ກໍຊິມີອີກ. ເອີ ກໍມີຢູ່ດອກ ນີ້ ຕົວຊີໂຕມັນສາມໜ່ວຍ ໝໍ້ໃສ່ໝົດຄຸໜ່ວຍ ຂອງແຕ່ເກົ່າມັນຊື້ມວຍຕາແກ້ວມັນເຊເດ້ ບໍລິສານ ການສານ ຕາແກ້ວຕາຍແລ້ວເລີ່ມສານ. ກໍເປັນມາ ເປັນມາແຕ່ເຫິງ ເປັນນຳໝໍພາຍ ເປັນສານ. ເປັນໃດ ແຕ່ວ່າເຈົ້າເປັນມາແຕ່ດົນ. ອໍ ດົນແລ້ວກັບໝໍພາຍ ເປັນມາແຕ່ດົນແລ້ວ. ເປັນນຳໝໍພາຍ ແຕ່ນາຍຊ່ວຍໄປລ້ຽງຄວາຍນຳໄຜນຳພຸ້ນເລີຍ ລາວພາສານ ສານນຳລາວ ນາຍຊ່ວຍ. ນາຍຊ່ວຍພໍ່ຍ່ານີ້. ອັນນີ້ນ້ອຍເດ້ 32 ເດ້. ນີ້ກໍເຫັນເຂົາເຈົ້າຕັ້ງແບບໃດບໍ່ ເຂົາເຈົ້າສານນີ້. ຕັ້ງແບບນີ້ ບໍ່ເປັນ ແຕ່ເຂົາສານຂອງຕາແຕກ ບໍ່ເປັນ ບໍ່ເຫັນເຂົາເຮັດ. ເປັນຫຍັງເຮັດຍາກ ຍາກນະ. ເອີ ເບິ່ງເຂົ້າໄປເລີຍຄືວ່າຊິງ່າຍ ຍາກ. ໂອ້ ຍາກ ສານແລ້ວເຮົາໄດ້ແຖມຕອກເຂົ້າໄປອີກ. ເສັ້ນມັນຕັ້ງຂຶ້ນ ເຮົາແຖມໄປເສັ້ນ ເທື່ອສອງເສັ້ນ ສອງເສັ້ນ. ມັນບໍ່ໄດ້ພຽງກັນໄດ້ວ່າເຮົາຊິຈອດໄດ້ຄຳສູງ ຄຳສູງມາແລ້ວ ມາຈອດແລ້ວ ດຽວຈັ່ງຕໍ່ເຮົາກໍຊິຈອດ. ທີນີ້ມັນຫຼາຍລົງ ຫຼາຍລົງ ເຂົາເຮັດພຽງ ຈັກເຂົາເຮັດແນວໃດ ຜູ້ເຮັດພຽງໂລດ ຊັ້ນຢືນ ແລ້ວເຮົາຊິຈອດແລ້ວຄຸລົງຫຶບມັນ. ມັນຫຼາຍ ມັນຂັດບໍ່ຫຼາຍ. ຄືວ່າຫັດຫວັງແລ້ວ ກໍໄດ້ຂາຍສອງໜ່ວຍ. ໜ່ວຍເທົ່າໃດຈະຂາຍເດ້? ໜ່ວຍ 150,000. 150,000. ມີວຽກກໍພໍຊານຢູ່ເນາະ. ກໍບໍ່ມີວຽກນະ ຄັນຈະເຮັດວຽກໄປຊານໜຶ່ງ ບໍ່ໄດ້ຊານນະ ຊານບໍ່ໄດ້ ມາຕອກກໍບໍ່ໄດ້ອີກ. ໃຫ້ໄປມີງົວມີຄວາຍ ອຸ້ຍ ແລ້ວແຫຼະ ບໍ່ຊານພຽງ ຊື້ເອົາ ຊື້ເອົາມັນກໍກຸ້ມໝົດປີ. ຊື້ໄປມັນຊິຂາດບໍ່? ມັນບໍ່ຂາດ. ຄັນຫວດຫັ້ນບໍ່ໄດ້ ບໍ່ເຫິງ. ຫວດກໍເປັນບໍ່? ບໍ່ເປັນ ເປັນແລ້ວຮຽນນຳບັກຍາເຮົາຫັ້ນ ເປັນນຳບັກຍາ ຂີ້ຮ້າຍ ຄືຂີ້ຫາ ຢາ ລືມແລ້ວ. ແລ້ວຂອງເຂົາມາຂາຍຄືວ່າງາມແທ້ໃນຕະຫຼາດ. ປຸກໄວ້ໄດ້ນີ້. ມັນບາງ ໄວ້ ແທ້ຫູຂີ້ຢ່ອນລົງບໍ່ເລິກຍັງສຸກ. ອັນນີ້ຫູຂີ້ຢ່ອນເລິກແລ້ວບໍ່ສຸກໄດ ນານສຸກໄດ. ອັນນີ້ໄດ້ ເຮັດແຕ່ໜ່ວຍໃຫຍ່ກັບໜ່ວຍກາງ ມັນເຮັດນ້ອຍໜ່ວຍດຽວ ເຂົາກໍຊື້ໄປເສຍ ສອງໜ່ວຍເນາະ ເຮັດນ້ອຍສອງໜ່ວຍ ຄຸມເອົາໜ່ວຍໜຶ່ງ ອີກສອງເມຍເວົ້າເອົາໜ່ວຍໜຶ່ງ ລາຄາດຽວກັນ. ບໍ່ມີແນວເຮັດ ເຮັດຈັ່ງຊີ້ ຄັນເຮົາຕັດໄມ້ແຕ່ເຊົ້າຫັ້ນ ປ່ຽນແລ້ວ ແລ້ວເຮົາມາຈັກຕອກ ເຮົາຊານກັນໄດ້ສອງອັນ. ມັນເຮັດແຕ່ເຊົ້າຫັ້ນນະ. ໄດ້ສອງອັນ ຫັກໄວ້ແລ້ວໄດ໋ ຖ້າມັນສົບໃສ່ກັນຊື່ໆໄດ໋. ຍັງຂອບຢູ່ເດ້ ຍັງກະຕຽວນ້ອຍເດ້ ກະຕຽວຕົວນີ້ ຕອກນ້ອຍຍາວ ມັນຈະມາຖົມອີກ. ຕົວນັ້ນກໍຊານລາຍຊອງຄືກັນລະ. ລາຍຊອງ ລາຍຊອງຢືນ ບາດນີ້ຊິມ້ວນກໍລາຍຊອງນອນ. ຄັດດີເປັນລາຍຊອງນອນ. ແຕ່ກ່ອນນີ້ເຮັດມົວສອງຊັ້ນ ບໍ່ໄດ້ເອົາຫຍັງຖົມ ຂາຍໄປໜຶ່ງສຸກ ເຂົາຈະມາເວົ້າ ມົວບໍ່ສຸກ ມົວຜູ້ໃຫຍ່ບໍ່ສຸກ ບໍ່ສຸກ ສຸກກະດັງໄຟໃສ່ຫຼາຍໆ ຂອງເພິ່ນ. ບໍ່ໄດ້ເອົາຫຍັງຖົມ ບໍ່ໄດ້ເອົາຖົງຢາງໃສ່. ຄັນບໍ່ເອົາໃສ່ມັນບໍ່ສຸກນະ ມັນເປັນ ມັນຜິວນ້ຳຕານເດ້. ແລ້ວອາຍມັນອອກຫັ້ນເບິດ. ອາຍມັນອອກເດ້. ບາງຄົນຄືເອົາໃບຕອງໃສ່. ໃບຕອງແລ້ວຄົນບໍ່ງາມ ດຽວນີ້ມັນບໍ່ໃສ່ໃບຕອງແລ້ວ. ຊິຄັນຫາໃບຕອງນະ. ຕ້ອງກ້ວຍເພິ່ນໃສ່. ແຕ່ກໍໃສ່ແຕ່ບໍ່ຕ້ອງກ້ວຍນະ ເຈົ້າແມ່ຊ່ວຍ. ດຽວນີ້ບໍ່ມີເງິນເຮັດ ບ້ານບໍ່ມີເງິນເຮັດ ເບິດເນາະ. ແລ້ວບາງຄົນກໍຖາງໄຮ່ ບາງຄົນກໍເຮັດສວນ ຂຸດແລ້ວກໍບໍ່ປູກເນາະ. ແຕ່ເກົ່າກິນມັນເທົ່າໃດ ເປັນຫຍັງຊິກິນ ຄົນເພິ່ນຢາກອຶດເຂົ້າຫຼາຍນີ້ນະ ເຈົ້າວ່າ. ອັນນີ້ຈັດໃຫ້ມັນເຂົ້າແລ້ວເນາະ ບັດນີ້. ເຊືອກແລ້ວຫັດ ບໍ່ເພິ່ນເຂົ້າ ຫັດບີບໃຫ້ມັນເຂົ້າບໍ່? ຫັດເຂົ້າກໍຍັງບໍ່ໄດ້ ມັນແຫ້ງ ມື້ອື່ນແລ້ວຈະມາຫັດເຂົ້າ ແລ້ວມັນຍັບເຂົ້າ ຍັບເຂົ້າ.